ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ເຊິ່ງວ່າ EP ນີ້ຈະເປັນ EP ທີ 10 ທຸກຄົນ. ເອີ້ນວ່າຕ້ອງໄດ້ມາລຸ້ນມາຕິດຕາມເບິ່ງນຳຊູຊີເລີຍເນາະ ວ່າຈະເປັນແນວໃດໃນງົບ 35 ຫຼຽນນີ້. ເຊິ່ງວ່າເຮົາກໍເດີນທາງມາຮອດ EP ທີ 10 ແລ້ວເນາະ. ເຊິ່ງວ່າແນ່ນອນໃນງົບ 35 ຫຼຽນນີ້ ບໍ່ຮູ້ວ່າມັນຈະໄປແຕກມື້ໃດເນາະ, ພຽງແຕ່ວ່າຕອນນີ້ຍັງບໍ່ແຕກຊື່ໆເນາະທຸກຄົນເນາະ. ຕ້ອງມີມື້ໃດມື້ໜຶ່ງທີ່ມັນຊິແຕກ. ເອີ້ນວ່າພອດນີ້ເນາະ ຊູຊີກໍພະຍາຍາມເນາະ ເອີ້ນວ່າຕັ້ງໃຈປະຄັບຄອງສຸດຄວາມສາມາດທຸກຄົນ. ກໍຄືແນວນີ້ເນາະ, ກ່ອນອື່ນໝົດເຂົ້າມາປຸບ ເຮົາຕ້ອງປັບເງິນໃຫ້ມັນເປັນ 1 ຫຼຽນສາກ່ອນ, ເພາະເຮົາຈະມາເທຣດແບບຄູນເງິນເນາະ. ຖ້າຫາກວ່າກຣາຟມັນບໍ່ດີດໂຕ ເຮົາກໍຈະອອກອໍເດີນີ້ເລີຍເນາະ, ກໍຄືເປັນແທ່ງຂຽວ ເຮົາກໍກົດຕາມຊື້, ເປັນແທ່ງແດງເຮົາກໍກົດຂາຍ. ເອີ້ນວ່າເຮົາຈະໃຊ້ເທັກນິກຕາມແທ່ງທຽນເລີຍທຸກຄົນ, ກໍຄືດັ່ງທີ່ເຮົາໃຊ້ມາຕັ້ງແຕ່ EP 1 ເນາະ ຈົນຮອດ EP ທີ 10. ເຊິ່ງວ່າໃນການໃຊ້ເທັກນິກນີ້ ເຮົາຈະບໍ່ໄດ້ຄິດວິເຄາະ ແລະ ຫຍຸ້ງຍາກເຈັບຫົວທຸກຄົນເນາະ, ພຽງແຕ່ວ່າເຮົາເບິ່ງແນວໂນ້ມຕະຫຼາດເນາະ, ກໍຄືເຮົາມາເບິ່ງແນວໂນ້ມຕະຫຼາດຍ້ອນຫຼັງສາກ່ອນ ກ່ອນເຮົາຊິເທຣດນະທຸກຄົນ. ກໍຄືເບິ່ງວ່າຊ່ວງນີ້ມັນເປັນເຊນບໍ່ ມັນເປັນຫຼາຍໆແທ່ງຫຼຽນໄດ້ບໍ່, ກໍຄືມັນຕົງຕາມເທັກນິກຊູຊີເລືອກໄວ້ເນາະທຸກຄົນເນາະ. ກໍຄືຕາມແທ່ງທຽນນັ້ນແຫຼະ, ເອີ້ນວ່າມັນເປັນເຊນ ເປັນແທ່ງຂຽວຫຼາຍໆ ແທ່ງແດງກໍແທ່ງແດງຫຼາຍໆເນາະ. ເພາະສະນັ້ນໃນການທີ່ເຮົາຊິເອົາເທັກນິກໂຕນີ້ມາໃຊ້ນະ ມັນກໍບໍ່ສ່ຽງເນາະ, ບໍ່ສ່ຽງຫຼາຍເກີນໄປເນາະ, ມັນມີເປີເຊັນທີ່ວ່າຊິຊະນະໄມ້ແລກເລີຍເນາະ. ກໍຄືດັ່ງທີ່ຊູຊີອອກໄປເມື່ອກີ້ນີ້ ວິນໄມ້ແລກປຸບນີ້ ເຮົາກໍຢຸດເລີຍເນາະ, ເຮົາອາໄສເຂົ້າໄວອອກໄວເນາະ. ເຊິ່ງວ່າໃນການທີ່ວ່າຈະເອົາກຳໄລ 3 ຫຼຽນ ຊູຊີກໍຕ້ອງເທຣດສີ່ຮອບເດີທຸກຄົນເດີ. ກໍຄືເຮົາຈະມາແບ່ງແຍກເນາະ ເອີ້ນວ່າເປັນແຕ່ລະຮອບ ແຕ່ລະຮອບ. ທີ່ຊູຊີເຮັດແນວນີ້ກໍຍ້ອນວ່າເຮົາຕ້ອງໄດ້ແບບເຊບເນາະທຸກຄົນເນາະ, ເຊບກໍຄືໃນການເທຣດນະ ໃນການເກັງກຳໄລໃນຕະຫຼາດນີ້ ເອີ້ນວ່າຖ້າຫາກວ່າເຮົາຢູ່ໃນຕະຫຼາດດົນເກີນໄປ ມັນແຮ່ງຊິເຮັດໃຫ້ເຮົາແບບສ່ຽງນະທຸກຄົນເນາະ. ບໍ່ມີຜູ້ໃດດອກທີ່ວ່າຢູ່ໃນຕະຫຼາດ ເທຣດນຳຕະຫຼາດດົນເກີນໄປແລ້ວ ເຮົາຈະໄດ້ກຳໄລຫຼາຍເນາະ. ບໍ່ແມ່ນເທຣດຫຼາຍຈະໄດ້ຫຼາຍ ມັນບໍ່ແມ່ນເນາະ. ຢາກໃຫ້ທຳຄວາມເຂົ້າໃຈຄືນເມີ ກໍຄືໃນການເທຣດນີ້ນະ ຖ້າຫາກວ່າເຮົາຢາກໄດ້ກຳໄລແບບໄລຍະຍາວ ໃຫ້ເຮົາມີກຳໄລຢູ່ເນາະ, ບໍ່ໃຫ້ມັນຕິດລົບ ໃຫ້ມັນຢູ່ລອດ, ເຮົາຕ້ອງເຮັດແບບນີ້ເນາະ. ກໍຄືອາໄສເອົານ້ອຍໆ ເອີ້ນວ່າເອົານ້ອຍແຕ່ວ່າໃຫ້ມັນໄດ້ຊົວເນາະ, ໄດ້ນ້ອຍແຕ່ວ່າໄດ້ຊົວ, ກໍອາໄສໄລຍະຍາວເອົາ. ເອີ້ນວ່າເຮົາຈະບໍ່ໄດ້ແບບເທຣດເພື່ອຕັດສິນເອົາເລີຍໄລຍະເວລາສັ້ນໆເນາະ, ວ່າເຮົາໄດ້ມື້ນີ້ໄດ້ 100 ຫຼຽນບໍ່ 1000 ຫຼຽນບາດດຽວອະ. ເຊິ່ງວ່າໃນການເທຣດ ດັ່ງທີ່ຊູຊີເວົ້າແຫຼະ ກໍຄືເຮົາບໍ່ໄດ້ຫວັງທີ່ວ່າຈະເທຣດໃຫ້ມັນລວຍໃນໄລຍະເວລາສັ້ນໆເນາະ. ເພາະສະນັ້ນເຮັດແນວໃດກໍໄດ້ເນາະ ວ່າຊິໃຫ້ມັນເຊບເນາະ, ອັນນີ້ຕ້ອງໄດ້ເບິ່ງ ໄດ້ເບິ່ງດີໆເດີ. ເຊິ່ງວ່າ EP ນີ້ກໍຈະແບບສັ້ນໆແບບນີ້ໄດ໋ເນາະ, ຈະບໍ່ເວົ້າເລີຍຫຍຸ້ງຍາກວຸ່ນວາຍຫຼາຍເລື່ອງເນາະ ເພື່ອວ່າຄລິບມັນສັ້ນລົງເນາະ. ເພາະຊູຊີຈະເຮັດເປັນ EP EP ເຮັດເປັນແຕ່ລະຮອບ ເຮັດເປັນແຕ່ລະຊ່ວງຕະຫຼາດໃຫ້ທຸກຄົນເບິ່ງເນາະ. ເຊິ່ງວ່າໃນການເທຣດໃນຊ່ວງນີ້ ຊູຊີກໍແບ່ງເນາະ ອອກເປັນສາມງົບ ກໍຄືງົບ 35 ຫຼຽນແດ່, ງົບ 100 ຫຼຽນແດ່ ແລ້ວກໍງົບ 312 ຫຼຽນແດ່ເນາະ. ເອີ້ນວ່າຈະເຮັດແຕ່ລະງົບໃຫ້ທຸກຄົນເບິ່ງ. ເຊິ່ງວ່າມັນກໍບໍ່ໄດ້ແຕກຕ່າງດຽວຫຼາຍດອກ ໃນການທີ່ວ່າຊູຊີເກັບກຳໄລ, ຊູຊີກໍບໍ່ໄດ້ວ່າງົບຫຼາຍຊິເກັບຫຼາຍບາດດຽວ ກໍບໍ່ດອກ. ໃນການເກັບກຳໄລ ໃນການເທຣດກໍເຮັດລັກສະນະດຽວກັນນີ້ເນາະ. ຖ້າຫາກວ່າເຮົາມີງົບ 312 ຫຼຽນ ຈະໄດ້ກຳໄລມື້ລະ 5 ຫຼຽນ ເຮົາກໍເທຣດຫົກຮອບເນາະ, ກໍຄືອາໄສເຂົ້າມາປຸບໃນນີ້ ວິນ ຫຼືວ່າຊະນະໄມ້ໜຶ່ງປຸບນີ້ ເຮົາກໍຢຸດເລີຍເນາະ, ຢຸດເລີຍ. ຜ່ານເວລາ ເຮົາກໍຄືຕ້ອງພັກຊ່ວງເນາະ ໃຫ້ເວລາມັນຜ່ານໄປ ຂັ້ນຕ່ຳຕ້ອງ 20 ນາທີ 30 ນາທີຂຶ້ນໄປເນາະ, ແລ້ວເຮົາຈຶ່ງເຂົ້າມາເບິ່ງຕະຫຼາດເມີ. ຄັນວ່າຕະຫຼາດມັນເຂົ້າກັບເທັກນິກຂອງເຮົາ ຕົງຕາມເງື່ອນໄຂຂອງເຮົາປຸບ ເຮົາຈຶ່ງເຂົ້າມາເທຣດເນາະ. ຖ້າວ່າເຂົ້າມາແລ້ວເຮົາເບິ່ງກຣາຟໂຕເລີຍກະບໍ່ຕົງຕາມເງື່ອນໄຂ ເຮົາກໍເອີ້ນວ່າເຮົາຈະບໍ່ເທຣດເລີຍເດີທຸກຄົນເດີ. ເອີ້ນວ່າຈະເປັນແນວນັ້ນເນາະ. ຝາກມາຕິດຕາມນຳຊູຊີເລີຍວ່າ EP ຕໍ່ໄປຈະເປັນແນວໃດ ຊິລອດຫຼືຊິລ່ວງ.